ການບຸກລຸກພື້ນທີ່ປ່າໄມ້ ແລະ ມາດຕະການຕໍ່ຜູ້ລະເມີດ. ປ່າໄມ້ຖືວ່າເປັນຊັບພະຍາກອນທີ່ສຳຄັນສຳລັບມະນຸດ, ສັດ, ສິ່ງທີ່ມີຊີວິດອື່ນໆ, ຊຶ່ງພວກເຮົາໄດ້ໃຊ້ປະໂຫຍດຈາກປ່າໄມ້ໃນຫຼາຍດ້ານ ເຊັ່ນ ເຄື່ອງປ່າຂອງດົງ, ແຫຼ່ງອາຫານ, ຢາສະໝຸນໄພ, ໄມ້ສຳລັບການສ້າງທີ່ຢູ່ອາໄສ, ພ້ອມທັງສາມາດເປັນບ່ອນປ້ອງກັນໄພພິບັດທາງທຳມະຊາດ ແລະ ສ້າງປະໂຫຍດອື່ນໆໄດ້. ແຕ່ໃນປັດຈຸບັນຈະເຫັນວ່າ ພື້ນທີ່ປ່າໄມ້ສ່ວນຫຼາຍແມ່ນຖືກທຳລາຍຈາກມະນຸດ, ໂດຍສະເພາະເປັນການທຳລາຍພື້ນທີ່ປ່າໄມ້ ໂດຍການຕັດ, ການຖາງ, ການຈູດ, ການລັກລອບຕັດໄມ້ເພື່ອການຄ້າ, ການຈັບຈອງທີ່ດິນປ່າໄມ້, ການນຳໃຊ້ໄມ້, ທີ່ດິນປ່າໄມ້ໂດຍບໍ່ຖືກຕ້ອງຕາມກົດໝາຍ, ການເຮັດໃຫ້ຕົ້ນໄມ້ຕາຍ ແລະ ເຮັດໃຫ້ດິນເສື່ອມຄຸນນະພາບດ້ວຍການນຳໃຊ້ສານເຄມີ ຫຼື ວິທີການອື່ນ, ຊຶ່ງສ້າງຄວາມເສຍຫາຍໃຫ້ພື້ນທີ່ດິນປ່າໄມ້. ນອກຈາກນັ້ນ, ການສູນເສຍພື້ນທີ່ປ່າໄມ້ຍັງເກີດຈາກການຫັນປ່ຽນພື້ນທີ່ດິນປ່າໄມ້ ເພື່ອເຮັດເປັນເຂດອຸດສາຫະກຳ ແລະ ກະສິກຳຂະໜາດໃຫຍ່, ລວມເຖິງການບຸກລຸກເຂົ້າໄປຕັດຕົ້ນໄມ້ໃນເຂດຫວງຫ້າມຈາກກຸ່ມຄົນທີ່ຫວັງຜົນປະໂຫຍດສ່ວນຕົວ, ເຮັດໃຫ້ເກີດຜົນກະທົບເປັນວົງກວ້າງ, ຊຶ່ງເປັນການທຳລາຍຄວາມອຸດົມສົມບູນຂອງທຳມະຊາດ, ທັງເປັນການລະເມີດຕໍ່ລະບຽບກົດໝາຍ. ຈາກບັນຫາທີ່ເກີດຂຶ້ນດັ່ງກ່າວ, ທັງພາກລັດ, ອົງການຈັດຕັ້ງທາງສັງຄົມ ແລະ ປະຊາຊົນ ຈຶ່ງໄດ້ມີຄວາມຕື່ນຕົວໃນການກຳນົດເຂດພື້ນທີ່ດິນປ່າໄມ້, ຮ່ວມກັນວາງລະບຽບການ, ມາດຕະການປົກປັກຮັກສາ ແລະ ພັດທະນາທີ່ດິນປ່າໄມ້, ລວມເຖິງການນຳໃຊ້ມາດຕະການຕາມລະບຽບກົດໝາຍຢ່າງເຂັ້ມງວດ ຕໍ່ຜູ້ທີ່ສວຍໂອກາດໃຊ້ສິດ ແລະ ໜ້າທີ່ໃນທາງທີ່ບໍ່ຖືກຕ້ອງ. ຜູ້ທີ່ບຸກລຸກທຳລາຍພື້ນທີ່ດິນປ່າໄມ້ ຈະຕ້ອງຖືກສຶກສາອົບຮົມ, ລົງວິໄນ, ຕ້ອງໃຊ້ແທນຄ່າເສຍຫາຍທາງແພ່ງ ຫຼື ຖືກລົງໂທດທາງອາຍາ ເຊັ່ນ ປັບໃໝ, ຕັດອິດສະຫຼະພາບ, ແລ້ວແຕ່ກໍລະນີໜັກ ຫຼື ເບົາຕາມກົດໝາຍກຳນົດ. ຊຶ່ງອົງການປົກຄອງທ້ອງຖິ່ນ ແລະ ພາກສ່ວນທີ່ກ່ຽວຂ້ອງ ຕ້ອງໄດ້ຕິດຕາມ, ກວດກາ, ຕ້ານ, ສະກັດກັ້ນ, ຫາແນວທາງການຄວບຄຸມ ແລະ ປົກປັກຮັກສາພື້ນທີ່ດິນປ່າໄມ້ ເພື່ອເຮັດໃຫ້ສິ່ງແວດລ້ອມ, ຊັບພະຍາກອນທາງທຳມະຊາດ ມີຄວາມອຸດົມສົມບູນ ແລະ ຮັບປະກັນທາງດ້ານຄວາມຍືນຍົງໃນອະນາຄົດ.